ຫາກໍເຫັນເພິ່ນພີ່ນ້ອງ ມື້ນີ້ມາເລາະ. ນ້ອງຈ້ອຍໄປໃສເກາະ ຈັ່ງບໍ່ໄດ້ຄ່ອຍເຫັນໜ້າເຫັນຕາ? ໄປເຮັດວຽກ. ໂດຍ. ໄປທຳງານ. ໂດຍ. ຢູ່ໃສເກາະ? ຢູ່ບ້ານຫົວລົວ. ທຳງານໂຮງງານເນາະ. ໂດຍ. ກ່ຽວກັບຫຍັງ ເຮັດກ່ຽວກັບຫຍັງລະ? ຕຳໜໍ່ໄມ້. ໂອ້ ນາງຄອງ ນາງຄວາງບໍ່ ນາງຄອງ ລືມແລ້ວ ນາງຄວາງ. ຊັ້ງໃດລະບັນໄດນີ້ ຕົວນີ້ບໍ່? ຫຍິບບັນໄດ ໄປເສຍຫຍ້າບໍ່ ຫຼືໄປຫາຢູ່ຫາກິນ? ໄປລ້າງ. ເອົາ ເວົ້າພາສາບລູກໍໄດ້ ເອົາ ລາວໄປໃສເກາະ? ໝູ່ບ້ານຕານາງນີ້ເປັນໝູ່ບ້ານທີ່ທຳມະຊາດສວຍສົດງົດງາມພີ່ນ້ອງເນາະ. ບ່າວຈ້ອຍເອົາລົງທາງຊ່ອງບ່າວຈ້ອຍພາທ່ຽວນີ້ກໍ ໂອ້ ຍອດວິວຕະຫຼອດ ດີຕະຫຼອດເດ້ພີ່ນ້ອງ. ໂອ້ ສວຍງາມ ສວຍງາມ. ໃນກ້ອງອາດຈະມືດໆແດ່ພີ່ນ້ອງ ແຕ່ຕົວຈິງງາມເດ້ ຕົວຈິງຈະງາມກວ່ານີ້ ເພາະວ່າໃນກ້ອງແອັກຊັນແຄມເຮົາ ມັນແສງມັນບໍ່ຫຼາຍເດ້ພີ່ນ້ອງ. ແຕ່ວ່າໃນກ້ອງ ພວກກ້ອງໂທລະສັບພວກນັ້ນຈະງາມກວ່າ ວິວທິວທັດງາມຫຼາຍພີ່ນ້ອງ. ໝູ່ບ້ານທີ່ຍັງບໍ່ໄດ້ຊົມໃຊ້ໄຟຟ້າເດ້ ໝູ່ບ້ານນີ້ພີ່ນ້ອງ. ມີເສົາໄຟຟ້າແລ້ວ ແຕ່ຍັງວ່າບໍ່ໄດ້ຊົມໃຊ້ ຍັງບໍ່ໄດ້ລົງໝໍ້ແບ່ງພີ່ນ້ອງ. ກໍຫຼາຍໝູ່ບ້ານເດ້ ເຂດເມືອງເຊໂປນເຮົາ. ອັນນີ້ເຮືອນນ້ອງຈ້ອຍພີ່ນ້ອງ. ບໍ່ເຫັນນ້ອງຈ້ອຍດົນແລ້ວ ນ້ອງຈ້ອຍກໍໄປທຳງານ. ມື້ນີ້ຢູ່ເຮືອນເດ້ ດຽວຈັກໜ້ອຍ. ທາງເທິງພຸ້ນເຮືອນນ້ອງຄວາງພີ່ນ້ອງ. ມື້ນີ້ບ່າວຈ້ອຍມາແຕ່ທາງບ້ານໜອງໃຈເນາະ. ກະພີ່ນ້ອງເອີຍ FC ບາງຄົນກະໃນເພຈໃນຫຍັງກະເຂົາເຈົ້າກະວ່າ ໂອ້ ເປັນຫຍັງບໍ່ຊື້ຫຍັງມາ ຫິ້ວຫຍັງມາ. ເຮົາໄປຫຼາຍໝູ່ບ້ານພີ່ນ້ອງ ກະບໍ່ໄດ້ ສົມມຸດວ່າເຮົາໄປທາງນີ້ ເຮົາກະຊື້ໃຫ້ທາງນີ້ ຫຼືບໍ່ກະມັນຫິ້ວມາ ມັນໄປໄກຫັ້ນພີ່ນ້ອງ ວ່າຊັ້ນຊະ. ມັນກໍເລີຍບໍ່ຖະໜັດໃນການຫິ້ວໄປ ຫິ້ວນັ້ນຫິ້ວນີ້ໃຫ້ເນາະ ກໍເລີຍບໍ່ໄດ້ມີຫຍັງຕິດໄມ້ຕິດມື. ບາງເຂດເຮົາບໍ່ໄດ້ຕັ້ງໃຈວ່າຊິແວ່ ແຕ່ວ່າບັງເອີນວ່າເຂົາຢູ່ເຮືອນ ເຮົາກໍແວ່. ບາງເຂດເຮົາຕັ້ງໃຈໄປຫາກໍບໍ່ພົບບໍ່ພໍ້. ນັ້ນຄືຈຸດປະສົງທີ່ເຮົາບໍ່ໄດ້ເອົາຫຍັງໃຫ້ເຂົາເຈົ້າເນາະ. FC ເພິ່ນບໍ່ເຂົ້າໃຈພີ່ນ້ອງເອີຍ. ກໍເລີຍປະມານນີ້ພີ່ນ້ອງ. ສຳລັບນ້ອງຍົນກໍຄືກັນພີ່ນ້ອງ ບ້ານນ້ອງຍົນ ແຈ້ງຂ່າວເລີຍ ບໍ່ຮູ້ວ່າຊິໄດ້ເຂົ້າໄປຫາຫຼືບໍ່ ຝົນຕົກດຸແຫຼະ ຍາກເດ້ທາງເຂົ້າໄປ. FC ທາງບ້ານຟ້າກໍຢາກຝາກເງິນຝາກຫຍັງໄປໃຫ້ລາວຢູ່ ແຕ່ບ່າວຈ້ອຍຍັງບໍ່ຮັບ ເພາະວ່າຊ່ວງນີ້ເສັ້ນທາງຍາກ. ນີ້ຄົນສວຍ ສະບາຍດີ FC ນະ. ສະບາຍດີ. ຍ່າງມາພີ້ ລົງມາພີ້ໜ້ອຍໜຶ່ງແດ່. ຫາຍໜ້າຫາຍຕາໄປດົນເນາະ ບໍ່ໄດ້ເຂົ້າຄລິບເຂົ້າຊ່ອງທາງຂອງຜູ້ໃດເລີຍຊ່ວງນີ້. ຫາກໍເຫັນເພິ່ນພີ່ນ້ອງ ມື້ນີ້ມາເລາະ. ນ້ອງຈ້ອຍໄປໃສເກາະ ຈັ່ງບໍ່ໄດ້ຄ່ອຍເຫັນໜ້າເຫັນຕາ? ໄປເຮັດວຽກ. ໂດຍ. ໄປທຳງານ. ໂດຍ. ຢູ່ໃສເກາະ? ຢູ່ບ້ານຫົວລົວ. ທຳງານໂຮງງານເນາະ. ໂດຍ. ກ່ຽວກັບຫຍັງ ເຮັດກ່ຽວກັບຫຍັງລະ? ທີ່ເຈົ້າເຮັດນະ ເຮັດກັບຫຍັງ? ເຮັດ ເຂົາເອີ້ນຫຍັງ? ໂຮງງານ. ຮະ? ປາກະປາຍ ລູກ ບໍ່? ຮະ? ຕາກະແຕະ. ມັນຫຍັງຕາກະແຕະ? ສັກລູກ. ບໍ່ແມ່ນໂຮງງານແບບໂຮງງານຂະຫຍະນະ ບໍ່ແມ່ນ? ແມ່ນບໍ່? ແມ່ນບໍ່? ໂດຍ. ຣີໄຊເຄິນຫຍັງນະ. ໂດຍ. ພວກເກັບຂອງເກົ່າ ພວກກ່ຽວກັບ ຫາ ເຈົ້າບໍ່ໄດ້ໄປເຮັດໂຮງງານຕິດລົດບໍ່? ບໍ່. ອໍ ເພິ່ນໃຫ້ເງິນເດືອນເທົ່າໃດລະ? 4 ລ້ານ. 4 ລ້ານ. ໂດຍ. ໂອ້ ກໍຖືວ່າຫຼາຍຈຸບເຈືອເດ້ 4 ລ້ານກໍປະມານເທົ່າໃດພີ່ນ້ອງ? 6,000 ບາດ. 6 6 36 6 7 ປະມານ 6,500 ຫາ 7,000 ພີ່ນ້ອງ. ກິນຢູ່ເດ້. ກິນເຂົ້າ. ກິນນຳເຂົາບໍ່? ບໍ່. ກິນເຮົາເອງ. ໂດຍ. ນອນກໍນອນຢູ່ເຮືອນເຮົາເອງ. ໂດຍ. ສະແດງວ່າມານອນເຮືອນໃຜ? ເຈົ້າມານອນເຮືອນໃຜ? ເຮືອນ ເຮືອນໃຜ? ເຮືອນພີ່ນ້ອງບໍ່? ໂດຍ. ອໍ ມີພີ່ນ້ອງບໍ່ຢູ່ຫັ້ນກະ? ອັນນີ້ມາພັກຜ່ອນບໍ່ ຫຼືວ່າແນວໃດ? ບໍ່. ບໍ່ໄດ້ໄປອີກບໍ່? ໂດຍ. ມາເລີຍບໍ່? ເອົາ ຄືບໍ່ໄປອີກ ເປັນໃດ? ມີເຮັດວຽກເລີຍ. ໂອ້ ບໍ່ມີງານແລ້ວ? ໂດຍ. ອໍ ອັນນີ້ຄືນ້ອງຈ້ອຍພີ່ນ້ອງ ກໍຄືວ່າງງານແລ້ວເນາະ? ໂດຍ. ຄັນມີກໍຊິໄປຕໍ່ບໍ່? ມ່ວນບໍ່ໄປເຮັດງານຢູ່ພຸ້ນ? ມ່ວນ. ມ່ວນບໍ່? ໂດຍ. ໄດ້ເປີດຫູເປີດຕາເດ້ ໄດ້ພົບຄົນຫຼາຍເນາະ ໂຮງງານ ໂດຍ ງານໂຮງງານ ຜູ້ບ່າວກໍຫຼາຍບໍ່? ບໍ່ເຫັນເນາະຜູ້ບ່າວເນາະ? ໂດຍ. ເງິນເດືອນ 4 ລ້ານ ຖືວ່າໂອເຄແລ້ວພີ່ນ້ອງ ແຕ່ວ່າມາຫັກຄ່າກັບຄ່າກິນຄ່າຢູ່ອີກ. ໂຮງງານນີ້ຄືປິດໄວແທ້? ຂ້ອຍບໍ່ຮູ້ຄືກັນ. ອໍ ເບື້ອງໃດ ເບື້ອງນີ້ ຫຼືເບື້ອງນີ້ ເຈົ້າໄປເຮັດ? ເບື້ອງນີ້. ອໍ ໄດ້ຈັກເດືອນໄປເຮັດຫັ້ນນະ? ໜຶ່ງ. ເດືອນໜຶ່ງ. ໂດຍ. ໂອ້ ກຳລັງໄດ້ເງິນເນາະ. ອັນເງິນ 4 ລ້ານນີ້ກໍແຕ່ຫັກນັ້ນແຫຼະເນາະ ຫັກກິນຢູ່ແຫຼະເນາະ. ໂດຍ. ເຫຼືອເທົ່າໃດມາໃຫ້ແມ່? ເຫຼືອແຕ່ 2 ລ້ານເທົ່ານັ້ນ. ອໍ ເງິນ 4 ລ້ານນີ້ເຫຼືອ 2 ລ້ານມາໃຫ້ແມ່. ໂດຍ. ຫັກຄ່າກິນຄ່າຢູ່ເນາະ ອອກຊ່ອຍພີ່ນ້ອງແຫຼະເນາະ. ໂດຍ. ໄປຢູ່ເຮືອນເຂົາເດ້ ໄປຢູ່ເຮືອນເຂົາ ໄປຢູ່ໄປອາໄສຫັ້ນແຫຼະພີ່ນ້ອງເນາະ. ເປັນພີ່ນ້ອງບໍ່ ຫຼືວ່າຄົນຮູ້ຈັກກັນໄປຢູ່? ພີ່ນ້ອງ. ອໍ ພີ່ນ້ອງ. ແຕ່ກ່ອນກໍເອື້ອຍລາວເດ້ໄປຢູ່ເນາະ. ໂດຍ. ນາງລອຍໄປຢູ່ຕອນນັ້ນພີ່ນ້ອງ ນາງລອຍໄປຢູ່ກໍໄດ້ຜົວຈ້ອຍເນາະ ໄປທຳງານ. ເຈົ້າໄປນີ້ຊິບໍ່ໄດ້ຄືກັນບໍ່? ໂດຍ. ມີບໍ່ຜູ້ບ່າວມາຈີບນະ ໄປຢູ່ຫັ້ນນະ? ບໍ່ມີເນາະ. ໂດຍ. ໂອ້ ກໍດີແລ້ວ ຕັ້ງໃຈທຳງານ ໄດ້ເງິນມາໃຫ້ແມ່ ໄດ້ເງິນ ເຫຼືອເງິນ ໄດ້ເງິນ 4 ລ້ານ ພີ່ນ້ອງ ເຫຼືອຢູ່ 2 ລ້ານ ເອົາມາແລ້ວເຮັດໄດ້ບັດນີ້ ໃຫ້ແມ່ເບິດ ຊື້ເຂົ້າ ຊື້ເຂົ້າກິນເນາະ. ໂດຍ. ຊື້ເຂົ້າກິນພີ່ນ້ອງ. ນ້ອງຈ້ອຍກໍຊີວິດໜ້າສົງສານເດ້ພີ່ນ້ອງ ເພິ່ນກໍຫາເງິນລ້ຽງຊ່ອຍແມ່ພີ່ນ້ອງ ພໍ່ເພິ່ນກໍບໍ່ໄດ້ຢູ່ແລ້ວ ພໍ່ເພິ່ນເສຍແລ້ວພີ່ນ້ອງເນາະ. ກໍຖືວ່າເພິ່ນກໍເປັນລູກກຳພ້າຫຼານກຳພ້ອຍໄດ໋ພີ່ນ້ອງ. ແຕ່ກ່ອນຈະເຫັນພໍ່ເພິ່ນດອກພີ່ນ້ອງ ບ່າວຈ້ອຍເຄີຍຖ່າຍດອກ. ຕອນນີ້ກໍເພິ່ນບໍ່ຢູ່ແລ້ວພີ່ນ້ອງ. ເອົາ ສູ້ໆເດີ. ໂດຍ. ອ້າຍຈ້ອຍບໍ່ຢາກເວົ້າຫຼາຍ ດຽວຕຳໃຈລາວພີ່ນ້ອງ. ເພື່ອຊິໄດ້ງານອີກເນາະ ນ້ອງຈ້ອຍເນາະ. ໂດຍ. ມື້ນີ້ຕັກນ້ຳຕຳເຂົ້າແລ້ວມື້ນີ້ນະ. ໂດຍ. ຕຳແລ້ວເຂົ້າ ເຂົ້າ ມີເຂົ້າຕຳ ບໍ່ມີເຂົ້າຕຳເລີຍເນາະ. ໂດຍ. ໝົດເຂົ້າ ສະແດງວ່າຊື້ແຕ່ເຂົ້າສານເລີຍເນາະ. ໂດຍ. ໜຶ້ງເຂົ້າແລ້ວຊະມື້ນີ້. ຕັກແລ້ວນ້ຳກິນ ຕັກແລ້ວ. ເອົາ ຕັກໄວອີ່ຫຼີ ຕັກຕອນໃດໂຕ? ໂດຍ. ຕັກແຕ່ເຊົ້າເນາະ ໂດຍ ຢ້ານຝົນຕົກຫ້ຳ ນ້ຳກິນບໍ່ມີເນາະ. ນີ້ກໍນ້ອງຈ້ອຍເພິ່ນ ນີ້ກໍເຮືອນເພິ່ນ. ໄປໃສຕໍ່ນີ້? ຊິໄປໃສຕໍ່? ໄປອາບນ້ຳ. ໄປອາບນ້ຳ? ໂດຍ. ອາບນ້ຳຢູ່ໃສລະບັດນີ້? ຢູ່ພຸ້ນ. ອາບຢູ່ນີ້ຫຼືຢູ່ພຸ້ນ? ຢູ່ນີ້. ນີ້ບໍ່? ໂດຍ. ໂອ້ ອາບຢູ່ນີ້ ບໍ່ລະອາຍເຂົາບໍ່ນີ້? ບໍ່ລະອາຍບໍ່? ຜູ້ບ່າວຂັບລົດກາຍມາກໍບໍ່ລະອາຍບໍ່? ບໍ່. ພຸ້ນໄປອາບຢູ່ເທິງພຸ້ນບໍ່ໄດ້ບໍ່? ຍັງບໍ່. ໂອເຄ ໂອເຄ ນ້ອງມັນຈະໄປອາບນ້ຳ. ໂອເຄ ບາຍບາຍ. ນີ້ນ້ອງຈ້ອຍພີ່ນ້ອງ. ດຽວບ່າວຈ້ອຍຈະແວະໄປທາງເຮືອນນ້ອງຂວາງກ່ອນ. ເອົາງົວເຂົ້າແລງເລີຍເດ້ພີ່ນ້ອງເອີຍ. ນ້ອງຈ້ອຍ ນ້ອງຂວາງນີ້ບ້ານດຽວກັນ. ໂອ້ ແຕ່ເຮົາບໍ່ມີຫຍັງມາຕິດໄມ້ຕິດມືມາໃຫ້ເພິ່ນເລີຍເນາະ. ຕຳໜໍ່ໄມ້. ໂອ້ ນາງຄອງ ນາງຄວາງບໍ່ ນາງຄອງ ລືມແລ້ວ ນາງຄວາງ. ທາງໃດລະບັນໄດນີ້? ຕົວນີ້ບໍ່? ຫຍິບບັນໄດ ຢືມບັນໄດທາງນີ້ກ່ອນ. ໂອ້ ເສື້ອຜ້າກໍຕາກເຕັມເລີຍພີ່ນ້ອງ. ນາງຄວາງ ນາງຄວາງ ສະບາຍດີ ຍົກມືສະບາຍດີ FC ນະ. ສະບາຍດີ. ອັນ ຜົມກໍປິດຕາແທ້ ປັດຜົມດີໆແດ່ຫຼາຍ. ປິ່ນໜ້າມາພີ້ບາດນີ້ ປິ່ນໜ້າມາພີ້ ປິ່ນໜ້າມາຫາກ້ອງພີ້ລອຍ. ປິດແດ່ຜົມ ອັນນັ້ນແດ່ຜົມນະ ຄືປິດຕາຄັກກະດອກແທ້. ມັນຈະໄປເຫັນຮຸ່ງເລີຍ. ໄປເຮັດຫຍັງກັບຄິ້ວກັບຄອງໃໝ່ລະບາດນີ້. ໂອ້ ເຮັດຫຍັງອັນນີ້ນະ ເຮັດຫຍັງນີ້? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້ບໍ່ລອຍ? ຕົ້ມໜໍ່ໄມ້. ແມ່ໄປໃສລະ? ເຮັດວຽກ. ເອົ້າ ປິດຕາເລີຍ. ເອົາລົງ ເອົາລົງ ມືນະ ລົງ ເອົາລົງ. ນີ້ນາງຄວາງພີ່ນ້ອງ ນີ້ເຮືອນຄົວລາວພີ່ນ້ອງ ເຮືອນຄົວລາວ. ຕົ້ມໜໍ່ໄມ້. ໜໍ່ໄມ້ນີ້ໃຜໄປຫາ? ນ້ອງ. ນ້ອງເຈົ້າ? ໂອ້ ນ້ອງເພິ່ນກໍຮູ້ຈັກໄປຫາໜໍ່ໄມ້ໄດ໋ເນາະ. ແມ່ນະໄປເຮັດວຽກຫຍັງເກາະ? ໄປຫຍັງ? ລາວໄປຫຍັງ? ແມ່ເຈົ້ານະ ໄປເສຍຫຍ້າບໍ່ ຫຼືໄປຫາຢູ່ຫາກິນ? ໄປລ້າງ. ເອົາ ເວົ້າພາສາບລູກໍໄດ້. ເອົາ ລາວໄປໃສເກາະ? ໄທ. ໂອ້ ປະແທ ໄປຮັບຈ້າງ. ຈ້າງຈີນ. ໂອ້ ເພິ່ນຕົ້ມໜໍ່ໄມ້ພີ່ນ້ອງ. ເຮືອນຄົວກະມີແຕ່ເສື້ອຜ້າພີ່ນ້ອງ. ແມ່ໄປຫາ ໄປຮັບຈ້າງ ໄປຄົນດຽວລາວ? ໄປກັບໃຜແດ່ໄປຮັບຈ້າງ? ຄົນໃນບ້ານບໍ່? ເຈົ້າບໍ່ຄືບໍ່ໄປນຳຊະ? ເປັນລູກບໍ່ແນ່. ໂອ້ ມື້ນີ້ລາວພັກພີ່ນ້ອງ ມື້ນີ້ລາວພັກ. ມື້ກ່ອນກໍໄປຄືກັນເນາະ ເຈົ້າກໍເນາະ. ອ້າວ ຜູ້ນີ້ລົງເຖາະແມ່. ຕົ້ມໜໍ່ໄມ້ນີ້ແຫຼະກິນແລງມື້ນີ້ເນາະ. ຈາຕະບຶເກະນີ້ບໍ່? ເວົ້າລາວນຳອ້າຍກໍໄດ້ບໍ່? ເວົ້າລາວນຳອ້າຍເດີ ໃຫ້ FC ເພິ່ນເຂົ້າໃຈ ໃຫ້ເຂົ້າໃຈນຳ. ມື້ນີ້ແມ່ເພິ່ນໄປຮັບຈ້າງ ຮັບຈ້າງກ່ຽວກັບ ໜ້າຈະໄປຖາງຫຍ້າໄມ້ຢູຄາແຫຼະພີ່ນ້ອງ ໄປຖາງຫຍ້າ ໄປໃສ່ປຸຍ. ມື້ວານນີ້ເຈົ້າກໍໄປບໍ່ວານນີ້? ໄປບໍ່ວານນີ້ ໄປຮັບຈ້າງ? ໄປ. ໄປເນາະ. ອໍ ຝົນຕົກກໍໄປບໍ່? ໄປ. ໂອ້ ມື້ນີ້ພັກຜ່ອນ. ມື້ອື່ນໄປບໍ່ມື້ອື່ນ? ໄປ. ໄປທຳງານ ໄປຮັບຈ້າງ ຮັບຈ້າງລາຍວັນແຫຼະພີ່ນ້ອງ. ໄມ້ຢູຄາກໍໄປອະນາໄມ ໝາຍເຖິງວ່າໄປທຳຄວາມສະອາດ ໄປໃສ່ປຸຍ ໄປຕອນກິ່ງ ໄປຫຍັງປະມານນີ້ແຫຼະພີ່ນ້ອງ. ເຂົາຈ້າງວັນເທົ່າໃດ? ເຂົາຈ້າງວັນເທົ່າໃດແມ່ເຈົ້ານະ? 100,000. ວັນ 100,000 150 ບາດ ປະມານນີ້ແຫຼະ. ກໍໄປສອງຄົນກໍໄດ້ 200,000 ແລ້ວເດ້ເນາະ. ໄປຜູ້ດຽວກໍໄດ້ 100,000 ຕໍ່ມື້ ຕໍ່ວັນໜຶ່ງ. ເພື່ອຊິໄດ້ເງິນເນາະພີ່ນ້ອງ. ຕົ້ນເຂົາເຈົ້າພີ່ນ້ອງ ນີ້ແຫຼະເຮືອນເພິ່ນ. ອັນນີ້ແປງທາງຂຶ້ນເຮືອນໃໝ່. ນີ້ບັນໄດອັນດຽວກັນກັບບ່າວຈອຍມາພີ້ພີ່ນ້ອງ. ນີ້ບັນໄດຕົວນີ້ ຝົນຕົກເຄື່ອງປຽກໝົດແລ້ວນີ້ເນາະ. ເອົາໝ່ອງນີ້ມາຕາກອີກ. ໜ້າສົງສານລາວພີ່ນ້ອງ. ຕົ້ມໜໍ່ໄມ້ສຸກແລ້ວກິນກັບເຂົ້າ ອາຫານຫຼັກແລ້ວນີ້ພີ່ນ້ອງ ໜໍ່ໄມ້. ຕຳແລ້ວເຂົ້າມື້ນີ້ ຕຳແລ້ວເຂົ້າ. ບໍ່ແມ່ນບໍ່ມີເຂົ້າຕຳຊ້ຳບໍ່? ເຮົາບໍ່ແມ່ນເຂົາມາສົ່ງແລ້ວບໍ່ ແມ່ເຈົ້ານີ້? ໄດ້ຍິນສຽງລົດ. ບ່ອນລາວອັນ ບ່ອນລາວເຮັດຢູ່ເຮັດກິນພີ່ນ້ອງ. ບໍ່ທັນໄດ້ເຮືອນລາວ ນ້ອງສາວລາວພັດບໍ່ໄດ້ໃສ່ເສື້ອຜ້າ. ດຽວໄປໃສນະ ຂຶ້ນມາຫຍັງແຫຼະ? ໂອ້ ໃຄແນ່ນຸ່ງເຄື່ອງ. ຄັນບໍ່ນຸ່ງເຄື່ອງນີ້ ໂອ້ຍ ພໍແຮງ ຍາກ. ເອົານ້ອງພີ່ນ້ອງເອີຍ ແມ່ໄປແລ້ວແມ່ນຜູ້ນີ້ຢູ່ລ້ຽງນ້ອງ ເບິ່ງນ້ອງ ຄົວນ້ອງ ເບິ່ງນ້ອງ ເອີ້ນເບິ່ງນ້ອງ. ມື້ຄືນນີ້ຝົນຕົກບໍ່? ມື້ຄືນນີ້ຕົກບໍ່ຝົນ? ປຽກບໍ່ເຮືອນເຈົ້າ? ປຽກ. ປຽກແລ້ວເນາະ. ບໍ່ເຫຼືອແລ້ວຫວາ? ປຽກແລ້ວ ເພິ່ນວ່າຝົນຕົກ. ເຈົ້ານອນຢູ່ໃສເຈົ້າ? ຫວິດບໍ່ຝົນ? ຝົນຖືກບໍ່? ຮະ? ຖືກບໍ່? ໜາວບໍ່? ຝົນຮົ່ວເດ້ພີ່ນ້ອງ. ຕົ້ມໜໍ່ໄມ້ ສົງສານລາວພີ່ນ້ອງ. ເຄື່ອງນຸ່ງ ເຄື່ອງນຸ່ງຂອງຖືກໍບໍ່ມີເດ້ນ້ອງລາວ. ເຂົ້າກິນກໍບໍ່ມີ ມີແຕ່ໄປຊື້ເຂົ້າສານມາເນາະ. ລູກນ້ອງເພິ່ນຫຼາຍເນາະ ນ້ອງລາວກໍຫ້າຫົກຄົນພຸ້ນພີ່ນ້ອງ. ອາຫານຫຼັກກໍໜໍ່ໄມ້ແຫຼະຊ່ວງນີ້. ເອົາສ່ຳນີ້ແຫຼະພີ່ນ້ອງ ມາແວ່ຫານ້ອງເພິ່ນເນາະ. ນ້ອງເພິ່ນກໍເປັນອີກເຄສໜຶ່ງທີ່ໜ້າສົງສານພີ່ນ້ອງ. ແນ່ ມາແລ້ວບໍ່? ມາແລ້ວພີ່ນ້ອງ ເພິ່ນມາ. ຫາກໍມາແຕ່ຮັບຈ້າງ ແມ່ເພິ່ນກໍມາແລ້ວ ຄ່ຳແລ້ວເດ້ 4-5 ໂມງເຂົາເຈົ້າມາສົ່ງແລ້ວ. ຈ່າຍເລີຍ ຈ່າຍເງິນເລີຍແລ້ວເຂົາເຈົ້າກໍບໍ່ແມ່ນທາກຊິດອກ.